ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ຂໍຄວາມສຸກຄວາມຈະເລີນຈົ່ງມີແດ່ສາທຸຊົນທຸກທ່ານ. ມື້ນີ້ຖືໂອກາດມາທັກທາຍທຳມະ ຕອນເວລາໃກ້ຈະຄ່ຳ, ອີງຕາມເວລາໃນປະເທດລາວ ຕອນນີ້ເວລາ 3 ໂມງ 43 ນາທີ. ອາດຕະມາຂໍຖືໂອກາດທັກທາຍສະບາຍດີມາຍັງທຸກທ່ານທີ່ເຂົ້າມາຮັບຟັງ ເຂົ້າມາເບິ່ງ. ເນື່ອງຈາກວ່າເປັນຄູບາ ເປັນພະສົງອົງຄະເຈົ້າ, ການທີ່ຈະເວົ້າຢ່າງອື່ນກໍຄົງຈະບໍ່ເໝາະສົມ. ສະນັ້ນ ການກ່າວທຳມະຄົງຈະເໝາະສົມກວ່າ. ເນື່ອງຈາກວ່າຕອນນີ້ເວລາໃກ້ຈະຄ່ຳ, ອຸປະມາຄືກັນກັບເປັນທຳມະຊາດຢ່າງໜຶ່ງຂອງປາກົດການຂອງໂລກ ວ່າໃນມື້ໜຶ່ງໆ ມີຍາມເຊົ້າ, ຍາມສວຍ, ຍາມທ່ຽງ, ຍາມບ່າຍ, ຍາມຄ່ຳ ແລະ ຍາມກາງຄືນ. ຊີວິດຂອງຄົນກໍຄົງຈະເຊັ່ນດຽວກັນ. ຈະມີເວລາໃນການເກີດຂຶ້ນມາໃໝ່ໆ, ໃຫຍ່ຂຶ້ນມາສ່ຳໃດສ່ຳໜຶ່ງ, ໃຫຍ່ຂຶ້ນມາສ່ຳເປັນໜຸ່ມເປັນສາວ, ໃຫຍ່ຂຶ້ນມາສ່ຳເປັນພໍ່ເປັນແມ່ຄົນ, ໃຫຍ່ຂຶ້ນມາສ່ຳໄວກາງຄົນ, ມີໜ້າທີ່ຮັບຜິດຊອບການງານ, ໜ້າທີ່ວຽກງານທຸກຢ່າງ. ເມື່ອເວລາບ່າຍໆໄປຂອງຊີວິດ ກໍເປັນເວລາທີ່ກຽມທີ່ຈະລາໂລກ. ອາຍຸ 50 60 ກໍກຽມທີ່ຈະກະສຽນ ເຫຼົ່ານີ້ເປັນຕົ້ນ. ຖ້າຈະອຸປະມາວິຖີຂອງໂລກ ຫຼືວ່າປາກົດການຂອງໂລກ ທຽບໃສ່ປາກົດການຂອງຊີວິດຄົນ ກໍຄົງຈະເຫັນໄດ້ເຖິງຄວາມບໍ່ທ່ຽງແທ້ແນ່ນອນຂອງຊີວິດ ວ່າຊີວິດຂອງເຮົາເປັນຂອງບໍ່ທ່ຽງເຊັ່ນກັນ. ໃນຕອນທີ່ເຮົາຍັງໜຸ່ມ ເຮົາອາດຈະເຫັນເວລານີ້ ມື້ໜຶ່ງໆ ດົນນານ, ເຮົາເບີກບານມ່ວນຊື່ນ, ເຮົາຫຼິ້ນສະໜຸກເຮຮາກັບເພື່ອນຝູງ ຕາມພາສາໄວໜຸ່ມ ຫຼືວ່າໄວເດັກ. ແຕ່ເມື່ອເວລາເຮົາເຮັດວຽກ ຫຼືວ່າຊ່ວງເວລາທຳງານ ມີໜ້າທີ່ພາລະກິດການງານຕ່າງໆ, ເວລາເຮັດວຽກສິ່ງໃດສິ່ງໜຶ່ງ ຍັງບໍ່ທັນສຳເລັດຊ້ຳ ກໍຈະຄ່ອຍຄ່ຳລົງແລງ. ເຮົາກໍຈະເຫັນໄດ້ວ່າຊີວິດນີ້ປ່ຽນແປງໄປໄວຫຼາຍ. ເມື່ອເຮົາຮູ້ຈັກຄິດ ເຮົາກໍຈະຮູ້ວ່າຊີວິດປ່ຽນແປງໄວຫຼາຍ. ເຂັມໂມງເໝືອນວ່າຈະປິ່ນໄປໄວ. ແທ້ທີ່ຈິງແລ້ວເຂັມໂມງກໍປົກກະຕິຄືເກົ່າ, ມື້ໜຶ່ງໆກໍມີ 24 ຊົ່ວໂມງ. ແຕ່ວ່າເມື່ອຕອນເຮົາເປັນໄວລຸ້ນ ເມື່ອເປັນເດັກນ້ອຍ ເຮົາບໍ່ໄດ້ຄິດໃສ່ໃຈໃນເລື່ອງຂອງການເວລາ. ເຮົາມົວແຕ່ເພີນກັບຊີວິດ, ມົວແຕ່ເພີນກັບໄວອາຍຸຂອງເຮົາ ທີ່ຍັງບໍ່ຄິດວ່າການເວລາມັນຈະຜ່ານໄປໄວ. ສະນັ້ນ ໄວໜຸ່ມຈຶ່ງເປັນໄວທີ່ມັກຈະເປັນເຫດໃຫ້ເກີດຄວາມປະໝາດ. ໃນຈຳນວນຄົນ 100 ຄົນ 1000 ຄົນ ອາດຈະມີຄົນບໍ່ພໍເທົ່າໃດຄົນທີ່ຄິດຈະໃຊ້ຊີວິດຢ່າງຄຸ້ມຄ່າກັບການເວລາ, ນັ້ນກໍຄືສ້າງສາພັດທະນາຕົນເອງ. ສຳລັບໄວຮຽນ, ຄົນທີ່ເປັນນັກຮຽນ ຖ້າຫາກວ່າຄິດເຫັນຄຸນຄ່າຂອງການເວລາໃນໄວໜຸ່ມ, ເຂົາເຈົ້າກໍຈະຟ້າວຂົນຂວາຍໃນການສຶກສາຮ່ຳຮຽນ. ສຳລັບເປັນພະສົງອົງຄະເຈົ້າ ກໍຈະເຮັດໃຫ້ຊ່ວງເວລາທີ່ເປັນນັກບວດໃໝ່ໆ ຂົນຂວາຍໃນການສຶກສາຫາຄວາມຮູ້ ເຊັ່ນ ຈົບບົດສູດບົດເທດ ຽນຫຼັກທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າເຫຼົ່ານີ້ເປັນຕົ້ນ ເພື່ອວ່າຖ້າການເວລາລ່ວງເລີຍໄປ ອາຍຸແກ່ໄປ ຄວາມຈຳມັນຈະບໍ່ດີ ເວລາຈະໄປຈົ່ມບົດສູດມັນກໍບໍ່ຈື່ ເຫຼົ່ານີ້ເປັນຕົ້ນ. ສຳລັບພໍ່ແມ່ປະຊາຊົນທົ່ວໄປ ການໃຊ້ຊີວິດໃນຊ່ວງໄວໜຸ່ມກໍຈະເປັນຊ່ວງເວລາທີ່ມ່ວນຊື່ນເຮຮາປະໝາດໃນການໃຊ້ຊີວິດ ຈະບໍ່ຄ່ອຍໃສ່ໃຈໃນເລື່ອງຂອງການພັດທະນາຕົນເອງ ຫຼືວ່າເຫັນຄຸນຄ່າໃນເລື່ອງບາບບຸນຄຸນໂທດຫຍັງປານໃດ. ສ່ວນໃຫຍ່ຈະໃຊ້ຊີວິດໄປແບບວ່າໃຊ້ຊີວິດໃຫ້ຄຸ້ມ ຄວາມໝາຍວ່າຢາກເຮັດຫຍັງກໍເຮັດ ປະມານນີ້ ຢາກຫຼິ້ນຫຍັງກໍຢາກຫຼິ້ນ ຢາກໄປໃສກໍໄປ ຢາກເປັນຫຍັງກໍເປັນ ຟ້າວເປັນ. ແລ້ວກໍບາງຄົນກໍຈະຄິດວ່າເຮົາເກີດມາພຽງຕັ້ງແຕ່ຊາດດຽວ ຈະເປັນຫຍັງກໍເປັນ ປະມານນີ້ ກໍໄດ້ກໍ່ໃຫ້ເກີດຄວາມປະໝາດໃນການໃຊ້ຊີວິດກໍມີ. ບາງຄົນກໍໝັ້ນໃຈຕົນເອງເກີນໄປ ຢາກເຮັດຫຍັງກໍເຮັດ ໃຜບອກກໍບໍ່ຟັງ ແນວນີ້ເປັນຕົ້ນ. ໃຜບອກກໍບໍ່ຟັງ ຢາກເປັນຫຍັງກໍເປັນ ຢາກເຮັດຫຍັງກໍເຮັດ ໃຜບອກກໍບໍ່ຟັງ. ໃນຊ່ວງໄວໜຸ່ມມັນຈະເປັນຈັ່ງຊັ້ນ ເຂົາຈະເອີ້ນວ່າຄົນໜຸ່ມມັກເປັນຄົນເລືອດຮ້ອນ. ແຕ່ວ່າເມື່ອໄວແກ່ຊະລາໄປ ເຮົາຈະຄ່ອຍໆຄິດເຫັນຫວນອະດີດວ່າ ໂອ້ ເສັ້ນທາງທີ່ເຮົາເດີນມາມີຫຼາຍອັນພາດຜິດ ມີຫຼາຍອັນປະໝາດ ແຕ່ວ່າມັນກໍກັບໄປແກ້ໄຂບໍ່ໄດ້ແລ້ວ ເນື່ອງຈາກວ່າການເວລາທີ່ຜ່ານໄປປຽບເໝືອນສາຍນ້ຳທີ່ມັນໄຫຼ ບໍ່ມີວັນຫວນກັບ. ການກະທຳທີ່ເຮັດລົງແລ້ວບໍ່ສາມາດທີ່ຈະກັບໄປແກ້ໄຂໄດ້. ລົມຫາຍໃຈທີ່ຫັນອອກໄປແລ້ວ ທີ່ປ່ອຍອອກໄປແລ້ວ ກໍຍາກທີ່ຈະດຶງເຂົ້າມາໄດ້. ຄົນທີ່ຈາກໂລກນີ້ໄປແລ້ວ ກໍບໍ່ສາມາດທີ່ຈະດຶງກັບຄືນມາໄດ້. ຄົນທີ່ໜີຈາກເຮົາແລ້ວ ພັດພາກຈາກເຮົາແລ້ວ ກໍຍາກທີ່ຈະໃຫ້ກັບຄືນມາເປັນດັ່ງເດີມ ເຫຼົ່ານີ້ເປັນຕົ້ນ. ສະນັ້ນ ທຳມະກ່ຽວກັບເວລາ ກ່ຽວກັບວັນໜຶ່ງໆ ຈຶ່ງປຽບເໝືອນໄດ້ກັບຊີວິດວ່າ ຊີວິດຂອງຄົນໜຶ່ງໆ ຄືກັນກັບຕອນເຊົ້າ ຕອນທ່ຽງ ແລ້ວກໍຕອນຄ່ຳ ແລ້ວກໍມືດດັບໄປ. ຊີວິດຄົນເກີດມາໃໝ່ໆ ໃຫຍ່ກ້າໜ້າບານ ໜຸ່ມສາວ ໄວກາງຄົນ ມີໜ້າທີ່ການງານ ມີໜ້າທີ່ຮັບຜິດຊອບ ສຸດທ້າຍກໍຈາກໂລກນີ້ໄປ. ອຸປະມາກໍເປັນດັ່ງນັ້ນ. ເມື່ອອຸປະມາອຸປະໄມເປັນດັ່ງນັ້ນແລ້ວ ຄົນເຮົາສ່ວນໃຫຍ່ ຖ້າຮູ້ໃນເລື່ອງຂອງແບບນີ້ ພິຈາລະນາເຫັນວ່າການເວລາບໍ່ມີວັນທີ່ຈະຫວນກັບຄືນມາໄດ້ ໃນອະດີດ ຜ່ານໄປແລ້ວກໍຜ່ານໄປເລີຍ. ຊີວິດຂອງເຮົາຖືກກືນກິນດ້ວຍຄວາມເປັນອະນິດຈັງ. ອຸປະມາຄືກັນກັບວ່າ ເວລາກືນກິນສັບພະສັດ ແລະ ໂຕຂອງມັນເອງ ທີ່ເພິ່ນບອກວ່າ ກາໂລ ຄັດສະຕິ ພູຕານິ ສະພາເນວະ ສະຫັດຕະນາ ການເວລາຍ່ອມກືນກິນສັບພະສັດ ແລະ ຕົວຂອງມັນເອງ. ນີ້ເປັນເລື່ອງຈິງ ແລະ ບໍ່ມີໃຜທີ່ຈະສາມາດຕ້ານທານໄດ້ ບໍ່ມີໃຜທີ່ຈະສາມາດເອົາຊະນະຄວາມເຈັບໄຂ້ໄດ້ປ່ວຍ ຄວາມແກ່ຊະລາການໄປໄດ້. ເມື່ອເຮົາບໍ່ສາມາດທີ່ຈະເອົາຊະນະສິ່ງເຫຼົ່ານີ້ໄດ້ ເຮົາກໍຕະໜັກຮູ້ ຄິດໃສ່ໃຈໃນເລື່ອງຂອງການໃຊ້ຊີວິດໃນການເວລາໃນແຕ່ລະວັນ ເພື່ອໃຫ້ເກີດປະໂຫຍດ ບໍ່ປ່ອຍເວລາໃຫ້ລ່ວງເລີຍໄປກັບຄວາມປະໝາດເພີດເພີນຈົນເກີນໄປ. ພະບໍລົມສາສະດາເພິ່ນຈະໃຫ້ສາວົກທັງຫຼາຍພິຈາລະນາຢູ່ເນືອງໆວ່າ ວັນເວລາຜ່ານໄປ ຜ່ານໄປ ຕອນນີ້ເຮົາເຮັດຫຍັງຢູ່ນະ? ເພິ່ນຈະໃຫ້ພິຈາລະນາແນວນີ້ ການເວລາຜ່ານໄປ ຜ່ານໄປ ຕອນນີ້ເຮົາເຮັດຫຍັງຢູ່ນະ? ຄວາມໝາຍວ່າ ຖ້າຫາກວ່າເຮົາປະໝາດເພີດເພີນຢູ່ໃນອາລົມ ເພີດເພີນຢູ່ໃນໄວ ເພີດເພີນຢູ່ໃນຄວາມຈົບຄວາມງາມ ເພີດເພີນຢູ່ໃນຊັບສົມບັດເຂົ້າຂອງ ໂດຍທີ່ບໍ່ຄິດຫາຫົນທາງທີ່ຈະດັບທຸກ ເຮົາກໍເກີດມາເສຍປະໂຫຍດ ເກີດມາເສຍຊາດເກີດ. ເພາະວ່າໂລກອັນນີ້ເປັນໂລກທີ່ເຮົາຄວນເກີດມາເພື່ອສ້າງບຸນບາລະມີ ຫຼາຍກວ່າທີ່ຈະມາໃຊ້ຊີວິດແບບເລື່ອນລອຍ. ເຮົາຈະຕ້ອງໃຊ້ຊີວິດຢ່າງມີເປົ້າໝາຍ. ເປົ້າໝາຍຂອງເຮົາຄືສ້າງຄຸນງາມຄວາມດີ. ເປົ້າໝາຍຂອງເຮົາຄື ຖ້າເປັນຍາດໂຍມກໍຝຶກຝົນ ສຶກສາຮ່ຳຮຽນ ພັດທະນາຊີວິດ ປະກອບກິດຈະການໜ້າທີ່ການງານເພື່ອຕົນເອງ ເພື່ອປະເທດຊາດ ເພື່ອບ້ານເມືອງ. ຖ້າເປັນພະສົງອົງຄະເຈົ້າກໍສຶກສາພາກປະລິຍັດ ປະຕິບັດ ແລະ ປະຕິເວດ ເພື່ອໃຫ້ເກີດດອກອອກຜົນໃນຄວາມເປັນສະມະນະ. ຖ້າບໍ່ດັ່ງນັ້ນ ເຮົາກໍຈະປຽບຄືກັນກັບໂມຄະບຸລຸດ ຜູ້ທີ່ຢູ່ຢ່າງເປົ່າປະໂຫຍດ ເຂົາເອີ້ນວ່າຢູ່ຢ່າງສູນເປົ່າ. ສະນັ້ນ ທຸກຊ່ວງເວລາຍ່ອມມີຄ່າສະເໝີ. ໃນຫຼັກການທາງພຸດທະສາສະໜາ ເພື່ອຈະເຮັດໃຫ້ຊ່ວງເວລາຂອງແຕ່ລະນາທີ ແຕ່ລະຂະນະມີຄຸນຄ່ານັ້ນ ເພິ່ນໃຫ້ພັດທະນາສະຕິເພື່ອບໍ່ໃຫ້ເກີດຄວາມປະໝາດ ກໍຄືລົມຫາຍໃຈນີ້ບໍ່ໃຫ້ຫາຍໃຈຖິ້ມ ໃຫ້ມີສະຕິໄປກຳກັບຢູ່ຕະຫຼອດເວລາ ຫາຍໃຈເຂົ້າຮູ້ ຫາຍໃຈອອກຮູ້ ເຫຼົ່ານີ້ເປັນຕົ້ນ. ພະພຸດທະສາສະໜາເຫັນຄວາມສຳຄັນຂອງສະຕິວ່າເປັນອັນໜຶ່ງ. ເພິ່ນເຫັນຄວາມສຳຄັນຂອງຄົນທີ່ຝຶກຈິດວ່າເປັນຜູ້ເລີດ. ທັນໂຕ ເສດໂຖ ມະນຸດເສສຸ ມະນຸດຜູ້ທີ່ຝຶກຕົນດີແລ້ວເປັນຜູ້ປະເສີດ. ໝາຍຄວາມວ່າມະນຸດຜູ້ທີ່ຝຶກຕົນດີເທົ່ານັ້ນຈຶ່ງເປັນຜູ້ປະເສີດ, ບໍ່ໄດ້ໝາຍຄວາມວ່າມະນຸດທົ່ວໄປເປັນຜູ້ປະເສີດເບິດ. ຍົກເວັ້ນຜູ້ທີ່ຝຶກຕົນເທົ່ານັ້ນຈຶ່ງເປັນຜູ້ປະເສີດ. ຝຶກຕົນໃນລະດັບໃດກໍປະເສີດລະດັບນັ້ນ ຕາມອຳນາດກຳລັງສະຕິປັນຍາຂອງຜູ້ທີ່ຝຶກຕົນ. ແຕ່ຖ້າເປັນມະນຸດເສີຍໆ ເປັນມະນຸດຊື່ໆ ກໍຍັງບໍ່ຖືວ່າເປັນຜູ້ປະເສີດ. ເຮົາໃຊ້ຊີວິດເລື່ອນລອຍໄປວັນໆ ບໍ່ໄດ້ພັດທະນາຕົນເອງ ບໍ່ໄດ້ສ້າງຄຸນນະທຳໃຫ້ເກີດຂຶ້ນໃນຂັນທະສັນດານ ໃນຈິດໃນໃຈ ກໍເປັນມະນຸດທຳມະດາ ຈະເປັນຜູ້ປະເສີດໄປບໍ່ໄດ້. ຜູ້ທີ່ປະເສີດແມ່ນຜູ້ທີ່ຝຶກຕົນເທົ່ານັ້ນ ແລະ ຜູ້ທີ່ປະເສີດສູງສຸດໃນທາງພຸດທະສາສະໜາ ກໍຄືພະບໍລົມສາສະດາສຳມາສຳພຸດທະເຈົ້າຂອງເຮົາ. ທຳມະຄຳສັ່ງສອນຂອງພຸດທະອົງສາມາດທີ່ຈະປ່ຽນຄົນທຳມະດາໃຫ້ເປັນຜູ້ປະເສີດໄດ້, ປ່ຽນປຸຖຸຊົນໃຫ້ເປັນອະລິຍະຊົນ, ປ່ຽນຄົນທີ່ມີໂມຫະ ມີອະວິຊຊາຫໍ່ຫຸ້ມຈິດໃຈ ໃຫ້ເປັນຜູ້ທີ່ມີວິຊາ ສາມາດເອົາຊະນະຄວາມໂລບ ຄວາມໂກດ ຄວາມຫຼົງໄດ້. ເພິ່ນຈຶ່ງມີລັກສະນະອຸປະມາອຸປະໄມວ່າ ຈິດໃຈຂອງມະນຸດ ຫຼືວ່າບຸກຄົນທົ່ວໄປ ປຽບເໝືອນດັ່ງດອກບົວ. ດອກບົວນີ້ ທຳມະຊາດຂອງດອກບົວ ຕົ້ນບົວ ຍ່ອມເກີດມາຈາກຕົມ ແລ້ວຄ່ອຍເບັ່ງບານຂຶ້ນຊັ້ນໃດ. ມະນຸດກໍເຊັ່ນດຽວກັນ, ທຳມະຊາດຂອງມະນຸດທົ່ວໄປຍ່ອມມີກິເລດຄອບງຳຈິດໃຈ ກໍຄືໂລບ ໂກດ ຫຼົງ, ບໍ່ມີໃຜທີ່ຈະບໍ່ຖືກຄອບງຳ. ແຕ່ເມື່ອມະນຸດຜູ້ນັ້ນຝຶກຕົນດີແລ້ວ ຍ່ອມຈະເປັນຜູ້ປະເສີດ ຍ້ອນເອົາຊະນະຄວາມໂລບ ຄວາມໂກດ ຄວາມຫຼົງໄດ້. ໃນສາສະໜາອື່ນເຂົາຈະຕີລາຄາວ່າຄົນທົ່ວໄປນີ້ມີບາບ, ເຂົາເອີ້ນວ່າບໍ່ມີໃຜທີ່ຈະບໍ່ມີບາບ. ກໍແມ່ນ, ຄຳວ່າບາບໝາຍເຖິງຄວາມບໍ່ດີ, ປາປະ ຄວາມຮ້ອນ. ຄວາມຮ້ອນອັນນັ້ນເກີດຂຶ້ນຈາກໂລບ ໂກດ ຫຼົງ. ແຕ່ສາສະໜາອື່ນເຂົາບໍ່ໄດ້ເວົ້າຕໍ່ໄປວ່າ ວິທີທີ່ຈະເອົາຊະນະຄວາມບາບໄດ້ນະແມ່ນຫຍັງ. ເຂົາອາດຈະບອກວ່າໄປຢູ່ນຳພະເຈົ້າ, ໄປເຊື່ອພະເຈົ້າ. ແຕ່ໃນພຸດທະສາສະໜາວ່າຕ້ອງຝຶກຈິດຕົວເອງໃຫ້ຢູ່ເໜືອບາບເໜືອບຸນ, ກໍຄືຝຶກເອົາຊະນະໂລບ ໂກດ ຫຼົງ, ຝຶກໄປຈົນສິ້ນກິເລດ. ຜູ້ທີ່ສິ້ນກິເລດແລ້ວ ວິມຸດຫຼຸດພົ້ນອອກຈາກອຳນາດຂອງໂລບ ໂກດ ຫຼົງໄດ້ ຈຶ່ງເປັນຜູ້ປະເສີດ. ເມື່ອເປັນຜູ້ປະເສີດແລ້ວ ກໍຢູ່ຢ່າງເປັນຜູ້ທີ່ບໍ່ມີບາບ, ເພາະວ່າການກະທຳຂອງເຂົານັ້ນບໍລິສຸດຜຸດຜ່ອງ, ກາຍ ວາຈາ ແລະ ໃຈບໍລິສຸດ. ເໝືອນດັ່ງພະບໍລົມສາສະດາຂອງເຮົາເປັນຜູ້ທີ່ມີບໍລິສຸດທິຄຸນ ຄືມີຄວາມບໍລິສຸດແຫ່ງຈິດແຫ່ງໃຈ, ຍ້ອນວ່າຈິດໃຈຂອງເພິ່ນບໍ່ໄດ້ຖືກຄອບງຳດ້ວຍອຳນາດຂອງໂລບ ໂກດ ຫຼົງ, ໂລພະ ໂທສະ ໂມຫະ. ພະອະລະຫັນຕາເຈົ້າທັງຫຼາຍ ຜູ້ທີ່ເດີນຕາມຮອຍພະບໍລົມສາສະດາສຳມາສຳພຸດທະເຈົ້າ ຜູ້ຝຶກຕົນດີແລ້ວ ກໍຍ່ອມເປັນຜູ້ປະເສີດເຊັ່ນດຽວກັນ. ເມື່ອບຸກຄົນນັ້ນເປັນຜູ້ປະເສີດແລ້ວ ຈຶ່ງເຂົ້າທຳນອງກັບຄຳພຸດທະພາສິດທີ່ວ່າ ທັນໂຕ ເສດໂຖ ມະນຸດເສສຸ. ໝາຍຄວາມວ່າບຸກຄົນໃດຝຶກຕົນດີແລ້ວຍ່ອມເປັນຜູ້ປະເສີດ ຫຼືວ່າຜູ້ຝຶກຕົນດີແລ້ວເປັນຜູ້ປະເສີດ. ເມື່ອຜູ້ໃດຝຶກຕົນດີແລ້ວ ຍ່ອມເປັນຜູ້ທີ່ມີຄວາມສຸກ ເພາະວ່າຄົນສ່ວນໃຫຍ່ນີ້ມີຄວາມທຸກ ຍ້ອນຖືກອຳນາດຂອງຄວາມໂລບ ຄວາມໂກດ ຄວາມຫຼົງຄອບງຳ. ເພິ່ນຈຶ່ງບອກເອົາໄວ້ວ່າ ຈິດຕັງ ທັນຕັງ ສຸຂະວະຫັງ ຈິດທີ່ຝຶກດີແລ້ວນຳສຸກມາໃຫ້. ຄວາມສຸກອັນນັ້ນບໍ່ແມ່ນຄວາມສຸກທີ່ເກີດຂຶ້ນຈາກການໄປມ່ວນຊື່ນເຮຮາສະໜຸກສະໜານຕາມວິຖີຂອງຊາວໂລກ, ແຕ່ວ່າເປັນຄວາມສຸກທີ່ບໍ່ເຈືອປົນດ້ວຍສິ່ງຫຼອກຫຼໍ້ຈິດໃຈ, ບໍ່ແມ່ນຄວາມສຸກທີ່ແອບແຝງໄປດ້ວຍເຫຍື່ອຫຼໍ້ທີ່ເປັນອາລົມຂອງໂລບໂກດຫຼົງ. ເປັນຄວາມສຸກທີ່ພົ້ນໂລກ ກໍຄືບໍ່ໄປຫຼົງຢູ່ໃນຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ. ນີ້ຄືຄວາມສຸກທີ່ແທ້ຈິງໃນທາງພະພຸດທະສາສະໜາ, ບໍ່ແມ່ນຄວາມສຸກອັນເກີດຈາກການຫຼໍ່ລ້ຽງຮ່າງກາຍດ້ວຍອຳນາດຂອງອາລົມຂອງໂລກ ທີ່ມີຮູບ ສຽງ ກິ່ນ ລົດ ມາຫຼໍ່ລ້ຽງຈິດໃຈ, ບໍ່ແມ່ນແນວນັ້ນ. ຄວາມສຸກຂອງພະອະລິຍະເຈົ້າ ຫຼື ຄວາມສຸກຂອງຜູ້ທີ່ເພິ່ນພົ້ນໂລກໄປແລ້ວ, ເພິ່ນຈະສະບາຍ ຍ້ອນວ່າບໍ່ຖືກສຽບແທງດ້ວຍອຳນາດຂອງອາລົມທີ່ເປັນເລື່ອງຂອງໂລກີວິໄສ. ບໍ່ໄປຫຼົງຮັກຜູ້ໃດ, ບໍ່ໄປຫຼົງຄຽດຜູ້ໃດ, ບໍ່ໄປຫຼົງຊັງຜູ້ໃດ. ແມ້ວ່າຈະມີຄົນມາຄຽດມາຊັງ ກໍບໍ່ໄດ້ເຈັບ ເພາະວ່າເພິ່ນບໍ່ໄດ້ໄປຕິດຂ້ອງໃນສິ່ງເຫຼົ່ານັ້ນແລ້ວ. ອັນນັ້ນຈຶ່ງເອີ້ນວ່າເປັນຜູ້ທີ່ມີຄວາມສຸກຢ່າງແທ້ຈິງໃນທາງພຸດທະສາສະໜາ. ສະນັ້ນ ໃນນາມທີ່ພວກເຮົາເປັນຊາວພຸດ, ເມື່ອເຮົາພິຈາລະນາຊີວິດວ່າເປັນຂອງບໍ່ທ່ຽງ, ເໝືອນດັ່ງການເວລາຂອງວັນໜຶ່ງໆ ມີຮຸ່ງອະລຸນ, ມີເຊົ້າ, ມີສວຍ, ມີບ່າຍ ແລ້ວກໍມີຄ່ອຍຄ່ຳລົງແລງ. ເຮົາເຫັນສິ່ງເຫຼົ່ານີ້ປະຈັກແຈ້ງຢູ່ທຸກວັນ, ແຕ່ເຮົາບໍ່ເຫັນວ່າມັນເປັນເລື່ອງສັດຈະທຳທີ່ຄວນພິຈາລະນາ ຍ້ອນເຂົ້າມາສູ່ຈິດສູ່ໃຈໃຫ້ເກີດໂຍນິໂສມະນະສິການ, ພິຈາລະນາເຫັນຊີວິດຂອງເຮົາປຽບເໝືອນທຳມະຊາດທີ່ປາກົດ ຫຼືວ່າສະແດງໃຫ້ເຫັນ. ເຮົາກໍເລີຍເປັນຜູ້ທີ່ຫຼົງຢູ່ໃນໂລກ. ເມື່ອເປັນຜູ້ທີ່ຫຼົງຢູ່ໃນໂລກແນວນີ້ແລ້ວ ກໍຍາກທີ່ຈະຖອນຕົນອອກຈາກໂລກ. ເມື່ອບໍ່ເປັນຜູ້ທີ່ບໍ່ປາດຖະໜາ, ບໍ່ໃສ່ໃຈ, ບໍ່ສົນໃຈທີ່ຈະຖອນຕົນອອກຈາກໂລກອັນນີ້, ກໍຈະເປັນຜູ້ທີ່ມ່ວນຊື່ນຕິດຂ້ອງຢູ່ໃນໂລກແບບນີ້. ເຮົາກໍຈະເກີດ ແລະຕາຍ, ເກີດແລະຕາຍ, ວຽນວ່າຍຕາຍເກີດ, ມາພົບພໍ້ໃນສິ່ງທີ່ເປັນສຸກເປັນທຸກ ທີ່ເປັນເລື່ອງຂອງໂລກແບບນີ້ຢູ່ເລື້ອຍໄປ. ສະນັ້ນ ທຳມະໃນພາກບ່າຍຄ່ອຍຄ່ຳລົງແລງໃນຕອນນີ້ ຢູ່ທີ່ສວນແຫ່ງໜຶ່ງ, ສວນແຫ່ງໜຶ່ງແຖວເມືອງສັງທອງ. ອາດຕະມາຖ່າຍທອດຈາກສວນແຫ່ງໜຶ່ງ, ກໍຄົງຈະໃຫ້ຂໍ້ຄິດຢ່າງໃດຢ່າງໜຶ່ງແກ່ຜູ້ທີ່ເຂົ້າມາຟັງ, ໂດຍສະເພາະແມ່ນຜູ້ທີ່ສົນໃຈໃນການສຶກສາທຳມະ. ສຳລັບຜູ້ທີ່ບຸກຄົນທົ່ວໄປທີ່ບໍ່ຄ່ອຍໄດ້ຟັງທຳ ກໍອາດຈະຟັງບໍ່ຮູ້ເລື່ອງປານໃດ. ແຕ່ເຖິງແມ່ນວ່າຈະບໍ່ເຂົ້າໃຈ ກໍຂໍໃຫ້ພິຈາລະນາແບບສັ້ນໆວ່າ ຊີວິດຂອງເຮົາປຽບເໝືອນວັນໜຶ່ງໆ ມີເຊົ້າ ມີສວຍ ມີບ່າຍ ມີແລງ, ມີເກີດ ມີແກ່ ມີເຈັບ ມີຕາຍ, ມີເກີດຂຶ້ນມາໃໝ່ໆ ເປັນໜຸ່ມເປັນສາວ ເປັນໄວກາງຄົນ ເປັນໄວອາຍຸແກ່ ໄວອາຍຸສູງ ແລ້ວກໍຈາກໂລກນີ້ໄປ. ໃຫ້ພິຈາລະນາເປັນແນວນັ້ນ. ຖ້າບໍ່ພິຈາລະນາແບບນີ້ ເຮົາກໍຈະຫຼົງຢູ່ໃນໂລກ. ການພິຈາລະນາທຳກໍສາມາດຊ່ວຍໃຫ້ເກີດການຮູ້ແຈ້ງ ຫຼືວ່າການຕື່ນຮູ້. ພາສາໄວໜຸ່ມເຂົາເອີ້ນວ່າການຕື່ນຮູ້, ພາສາອັງກິດເຂົາເອີ້ນວ່າ awaken. ເຮົາກໍຈະມີຄວາມຮູ້ສຶກນຶກຄິດທີ່ເລິກເຊິ່ງ, ເປັນຜູ້ທີ່ຄິດຢ່າງເລິກເຊິ່ງ, ຄິດວິເຄາະ, ເຫັນໂລກຕາມຄວາມເປັນຈິງ. ເມື່ອເຮົາເຫັນໂລກຕາມຄວາມເປັນຈິງ ຈຶ່ງຈະໃຊ້ຊີວິດຢ່າງບໍ່ທຸກປານໃດ. ເມື່ອເຮົາບໍ່ພິຈາລະນາເຫັນໂລກຕາມຄວາມເປັນຈິງນີ້ ເມື່ອປະເຊີນໜ້າກັບບັນຫາ ເຮົາກໍຈະທຸກ. ແຕ່ເຫັນທຸກຢ່າງຕາມຄວາມເປັນຈິງທີ່ມັນເປັນ, ຄວາມທຸກມັນຈະຫຼຸດລະດັບລົງມາ ຈົນຄ່ອຍໆຈືດຈາງຫ່າງຫາຍໄປ ຕາມອຳນາດຈິດ, ອຳນາດໃຈ, ອຳນາດສະຕິປັນຍາທີ່ເຮົາມີຢູ່ໃນການພິຈາລະນາທຳຂອງພະບໍລົມສາສະດາສຳມາສຳພຸດທະເຈົ້າ. ທ້າຍທີ່ສຸດນີ້ ຫວັງວ່າການຖ່າຍທອດໃນມື້ນີ້ຄົງຈະເກີດປະໂຫຍດສຳລັບຜູ້ທີ່ເຂົ້າມາຕິດຕາມຮັບຟັງ, ຈະກຳລັງເບິ່ງໃນຕອນນີ້ກໍຕາມ ຫຼືວ່າມາເບິ່ງຍ້ອນຫຼັງກໍຕາມ. ຂໍໃຫ້ທຸກທ່ານເປັນຜູ້ທີ່ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ດ້ວຍກັນທຸກທ່ານທຸກຄົນເທີ້ນ.